ມາຕໍ່ກັນເນາະ ມາຕໍ່ EP ເນາະ EP 2 ເນາະ ຫຼືວ່າວິດີໂອ 2 ເນາະ. ຫຼັງຈາກທີ່ເຮົາຮູ້ຈັກອັນການແຕ່ງ ອັນປ່ຽນພາສາຫຍັງແລ້ວເນາະ, ຕໍ່ໄປເຮົາຂຽນຂໍ້ຄວາມໃສ່ໃນບລັອກ ຫຼືໃນຫ້ອງເນາະ, ຂຽນຕໍ່ເລີຍ. ຂຽນວ່າ ຫຼັງຈາກອັນໃຫ້ລະຄົນເດີ ໃຫ້ຂຽນຕາມໄປ ແລ້ວກໍຫ້ອງ D ມີຫ້ອງ A ຫ້ອງ B ຫ້ອງ C ຫ້ອງ D ຂຽນໄປເລື້ອຍໆ ຈົນວ່າໝົດລາຍການທີ່ເຮົາມີເນາະ. ໂຕນີ້ກໍແມ່ນ ໂຕນີ້ ໂຕມັນຢູ່ຫ້ອງນີ້ກໍໄດ້ ລົບຖິ້ມກັນເນາະ ລາຍການ ແລ້ວກະສິນຄ້າ ອັນນີ້ລາຍການ ຈຳນວນ ລດ ເນາະ ຄືລຳດັບ ແລະ ລາຍການ. ແລ້ວຕໍ່ໄປແມ່ນຈຳນວນສິນຄ້າ ຈຳນວນເນາະ ແລະ ຕົວນີ້ເປັນລາຄາ ລາຄາ ຕໍ່ໄປຫ້ອງ E ເດ້ ຊິໃສ່ຫຍັງ? ລວມ ຂຽນວ່າລວມເປັນເງິນ ຖືວ່າໄດ້ ຖ້າຫາກວ່າເສັ້ນຕົວນີ້ເນາະ ຖ້າວ່າຂໍ້ຄວາມເຮົາຫຼາຍ ຍາວກວ່າເນາະ ຍາວກວ່າເສັ້ນ ເຮົາສາມາດເອົາມາວາງໄວ້ ເຫັນບໍ່? ເສັ້ນນີ້ມັນຈະມີເສັ້ນຂອງໃຜຂອງລາວເນາະ ວາງໄວ້ເສັ້ນຊື່ໆເລີຍ ມັນຈະມີອອກ ເປັນມຸມເນາະ. ຫຼັງຈາກນັ້ນຄລິກຊ້າຍຄ້າງໄວ້ເນາະ ຄລິກຢູ່ເມົາຫັ້ນແຫຼະ ຄລິກຊ້າຍຄ້າງໄວ້ ແລ້ວກໍດຶງໄປທາງຂວາ ຢ່າປ່ອຍ ດຶງຕາມທີ່ຕ້ອງການແລ້ວປ່ອຍ ເຫັນບໍ່? ຕາລາງມັນຈະເຂົ້າກັບ ເອົາ ຕົວໜໍໄປໃສບັດນີ້? ໂອເຄ ເງິນ ຕົວນີ້ຄືກັນ ຕົວນີ້ ຕົວໃດມັນນ້ອຍກໍດຶງອອກ ຕົວໃດມັນສົມຄວນກໍດຶງເຂົ້າໄປ ຕໍ່ໄປ ຖ້າມັນໝົດສ່ຳນີ້ເນາະ ບາດນີ້ຕໍ່ໄປແມ່ນໃສ່ຫົວ ໃສ່ຫົວ ວ່າຢາກໄດ້ຫົວຂອງມັນນີ້ຢາກໄດ້ສີຫຍັງເນາະ. ຕົວນີ້ເປັນພື້ນສີ ຫ້ອງ A ນີ້ເປັນພື້ນສີ ຢາກໄດ້ສີຫຍັງເນາະ ເອົາເປັນສີເຫຼືອງ ມັນຈັ່ງເຫັນແຈ້ງເນາະ. ຕໍ່ໄປແມ່ນ ຖ້າຫາກວ່າເຮົາຢາກໃສ່ສີໝົດເນາະ ຕົວນີ້ເປັນ A ຕົວນີ້ເປັນ ອັນ ສີຂອງຕົວໜັງສືເນາະ. ຢາກໄດ້ສີດຳມັນກໍດຳລະ ປົກກະຕິສີໜັງສືມັນດຳຢູ່ແລ້ວ ເຮົາຢາກໄດ້ສີແດງ ເຮົາກໍພຽງແຕ່ເອົາເມົາມາວາງໄວ້ກ່ອນ ວ່າຢາກໄດ້ຕົວໃດ. ຖ້າຢາກໄດ້ສີນີ້ມັນກົມກືນກັບສີພື້ນສີເນາະ ເອົາເປັນສີໃດກໍໄດ້ ຕາມໃຈເນາະ. ຄລິກໃສ່ ຢາກໄດ້ສີນີ້ ໂອເຄ ຕໍ່ໄປນະ ເຮົາຈະສ້າງຕາຕະລາງແບບໃດເນາະ? ເຮົາຕ້ອງຄລິກຊ້າຍຄ້າງ ລາກມາຫາຂວາ ຫຼື ລາກມາຫາຂໍ້ມູນ ຕ້ອງກວມແບບນີ້ເນາະ. ສົມມຸດວ່າມີ10 ລາຍການ ເຮົາຕ້ອງພິມຕົວເລກຮອດ 10 ລາຍການກ່ອນ ພິມ ປ່ຽນພາສາກ່ອນນະ ພິມໜຶ່ງ ລົງແຖວ ສອງ ສາມ ສີ່ ຫ້າ ເອົາຫ້າ ຕົວຢ່າງຫ້າເນາະ. ຖ້າຫາກວ່າເຮັດແບບໃດໃຫ້ມັນຈະລຽນກັນນະ ເຮົາຕ້ອງຄລິກໃສ່ຕົວ A ຫຼັງຈາກຄລິກໃສ່ A ແລ້ວ ມັນຈະມີເສັ້ນລົງມາຍາວໆເລີຍ. ອັນນີ້ຄືມັນກວມໝົດ ເປັນພັນຫ້ອງພຸ້ນເລີຍ ຄັນມີເປັນຕື້ກໍເນາະ. ຫຼັງຈາກນັ້ນເຮົາມາເຂົ້າຄລິກໃສ່ center ໃຫ້ຕົວເລກໃຫ້ມັນຊື່ກັບ ຫຼືເຊິ່ງນະ ຫຼືຊື່ກັບຕົວລຳດັບນີ້ນະ. ເຮົາຄລິກໃສ່ຕົວນີ້ເປັນ center ຄລິກໃສ່ ແລ້ວຂໍ້ຄວາມທີ່ເຮົາຄລິກມັນຈະມາໄປນຳດຽວ. ສະນັ້ນເຮົາຢາກໃຫ້ມັນເປັນໝົດທຸກອັນເລີຍ ເຮົາຕ້ອງຄລິກໃສ່ A ດຶງມາຮອດ E ເພາະວ່າເຮົາຢາກໃຫ້ມັນຢູ່ເບື້ອງກາງໝົດເລີຍ ເຫັນບໍ່? ຕໍ່ໄປແມ່ນວິທີໃສ່ຕາລາງ. ໃສ່ຕາລາງເຮົາຕ້ອງໃສ່ ດຶງມາກວມໝົດເລີຍ ແຖວຂໍ້ມູນຂອງເຮົາເນາະ ເຮົາຕ້ອງໃສ່. ສະນັ້ນ ອາຈານບໍ່ສອນແບບຫຍຸ້ງຍາກຕາລາງເນາະ ມີແຕ່ຄລິກຄ້າງໄວ້ ເອົາທົ່ວໝົດ ແລ້ວມາຄລິກໃສ່ຕົວນີ້ ເຫັນບໍ່? ມັນຂຽນວ່າ button border ມັນຈະມີໜັງສືອອກມາເນາະ. ເຮົາຈະຄລິກຊ້າຍ ແລ້ວມັນຈະມີຫຼາຍໆອັນເນາະ ພວກອັນ button border ນີ້ນະ ມີຫຼາຍ. ແຕ່ວ່າເຮົາມາເອົາເສັ້ນ ແມ່ນບໍ່? ເຮົາຊິສ້າງຕາລາງແມ່ນບໍ່? ສ້າງອັນ ມາຄລິກເອົາມັນ ຄຳວ່າ ຂຽນວ່າ all border ເນາະ ມັນຈະມີຕາລາງແບບໃຫ້ແຈ້ງໆໃຫ້ເລີຍ ມັນມີເປັນບລັອກເລີຍ. ຄລິກໃສ່ ຖ້າເຮົາຄລິກໃສ່ ໝາຍຄວາມວ່າເຮົາຕ້ອງການແມ່ນເນາະ ໃສ່. ສະນັ້ນຕາລາງຊິມາແບບສວຍງາມເລີຍນະ ດຶງມາ. ຕໍ່ໄປແມ່ນໜັງສືເຂັ້ມເນາະ B B ຄືໜັງສືເຂັ້ມ I ກໍຄືຕົວໜັງສືເໜັງ ຫຼືໜັງສືນອນເນາະ. ຕົວ U ກໍຄືຂີດກ້ອງຕົວໜັງສື ເວລາເຮົາຢາກຕ້ອງການຂີດກ້ອງແບບສອງຊັ້ນ ຫຼືຊັ້ນດຽວນະ ມັນຈະມີໃຫ້. ສະນັ້ນ ຫ້ອງນີ້ເຮົາຕ້ອງການໜັງສືເຂັ້ມຢູ່ດີຢູ່ແລ້ວ ທັງເຂັ້ມທັງໃຫຍ່ ເພາະເປັນຫົວຂໍ້ເນາະ. ມາຄລິກໃສ່ຕົວ B ຫຼັງຈາກ select ເຂົາເອີ້ນວ່າ select ນະ select ມາແລ້ວກໍມາຄລິກໃສ່ຕົວ B B ກໍຄືໜັງສືເຂັ້ມຂຶ້ນ ມັນ ຄລິກໃສ່ ໜັງສືຈະເຂັ້ມຂຶ້ນກວ່າເກົ່ານະ. ສະນັ້ນຢາກໃຫ້ຕາລາງທັງໝົດໃຫຍ່ພ້ອມດຽວກັນ ໃຫຍ່ຄືກັນໝົດ ຕ້ອງຄລິກໃສ່ຕົວນີ້ເນາະ ຄ້າຍໆຄືເຮົາໄປປ່ຽນພາສາລາວຢູ່ໃນອັນຄລິບທີໜຶ່ງຫັ້ນ ໂຕພາດ 1 ຫຼື EP 1 ສະເຕັບ 1 ຫັ້ນເນາະ ໄປເບິ່ງຄືນຕົວນັ້ນ ຄລິກໃສ່ນີ້ ແລ້ວຈຶ່ງປ່ຽນຂະໜາດ. ຖ້າເຮົາປ່ຽນຂະໜາດສະເໝີກັນເລີຍໝົດເລີຍ ທຸກຕາລາງ ທຸກອັນ. ຫຼັງຈາກນັ້ນເຮົາປ້ອນຂໍ້ມູນຕາມທີ່ຕ້ອງການໃສ່ ຕ້ອງການໃສ່ເລີຍ. ແລ້ວວິທີເພີ່ມອີກເດ ຖ້າຫາກວ່າມີອີກທາງ ເອົາທາງນີ້ກ່ອນ ຖ້າມີໂຕ 6 ຂຶ້ນມາອີກ ເຮົາສາມາດຄລິກຄ້າງໄວ້ເພີ່ມອີກຕາລາງໜຶ່ງ ບ່ອນວ່າລວມເນາະ ແມ່ນບໍ່? ບ່ອນວ່າລວມ ສະນັ້ນເຮົາຕ້ອງເພີ່ມອີກຕາລາງໜຶ່ງ. ຕາລາງໄປເພີ່ມບໍ່ຍາກນະ ມີແຕ່ອ້ອມທົ່ວທີ່ຕ້ອງການເລີຍ ອ້ອມທົ່ວ. ຫຼັງຈາກນັ້ນເຮົາໄປຄລິກໃສ່ບ່ອນເກົ່າ ແລ້ວມາເລືອກບ່ອນວ່າ all border ຄືເກົ່າ. ສະນັ້ນມັນຈະເພີ່ມອີກ